ເປັນເວລາ 2000 ກວ່າປີຜ່ານມາ, ຍັງມີເມືອງນ້ອຍແຫ່ງໜຶ່ງຢູ່ທາງພາກເໜືອຂອງປະເທດອິນເດຍ, ຊື່ວ່າເມືອງກະບິນລະພັດ. ມີພະຍາປົກຄອງຊື່ພະຍາສຸດໂທທະນະ, ມີເມຍຊື່ວ່ານາງສິລິມະຫາມາຍາ. ຢູ່ມາມື້ໜຶ່ງ, ນາງກໍຕັ້ງທ້ອງ, ໄດ້ນຳຄວາມຊື່ນຊົມຍິນດີມາໃຫ້ແກ່ພະຍາ ແລະ ຊາວເມືອງຢ່າງລົ້ນເຫຼືອ. ຕະຫຼອດຮອດສັດສາວາສິ່ງທຸກຖ້ວນໜ້າກໍພາກັນຮ້ອງສົ່ງສຽງ ເພື່ອຊື່ນຊົມຍິນດີນຳ. ດອກໄມ້ທັງຫຼາຍຕ່າງກໍເບັ່ງບານອອກດອກມີສີສັນສວຍສົດງົດງາມ, ພ້ອມທັງສົ່ງກິ່ນຫອມຫວນກະຈາຍໄປທົ່ວບໍລິເວນນັ້ນ. ເມື່ອເປັນເຊັ່ນນັ້ນ, ນາງສິລິມະຫາມາຍາກໍໄດ້ບອກແກ່ພະຍາສຸດໂທທະນະຜູ້ເປັນຜົວວ່າ, ໃນລະຫວ່າງທີ່ຂ້ານ້ອຍອຸ້ມທ້ອງຢູ່ນີ້, ຂ້ານ້ອຍຈະຂໍຈຳສິນພາວະນາຢູ່ຕາມລຳພັງ, ຈະບໍ່ໄດ້ນອນຮ່ວມກັບພະອົງເໝືອນທີ່ຜ່ານມາ ແລະ ຈະບໍ່ຟັງສຽງດົນຕີ, ບໍ່ເບິ່ງການຫຼິ້ນປະເພດຕ່າງໆ, ບໍ່ຕົກແຕ່ງເນື້ອກາຍດ້ວຍເຄື່ອງຂອງຫອມຊະນິດຕ່າງໆແຕ່ປະການໃດ. ເຊິ່ງຕໍ່ໄປນີ້ຂ້ານ້ອຍຈະໝັ່ນຮັກສາກາຍວາຈາໃຫ້ສະອາດຜ່ອງໃສຢູ່ສະເໝີ. ບໍ່ຮ້າຍ, ບໍ່ເສົ້າ, ບໍ່ໝອງ, ຈະແຜ່ເມດຕາຄວາມຮັກໃຫ້ແກ່ສັບພະສັດທັງຫຼາຍໂດຍທົ່ວເຖິງກັນ, ຈະຮັກຄົນ ແລະ ສັດໃຫ້ເໝືອນດັ່ງລູກຂອງຕົນເອງ. ເມື່ອນາງໄດ້ຮັບການຂໍຈາກພະອົງແລ້ວ, ຕັ້ງແຕ່ນັ້ນມານາງກໍຕັ້ງໃຈຮັກສາສິນພາວະນາບໍ່ໄດ້ຂາດ, ມີຈິດໃຈເບີກບານເໝືອນດັ່ງດອກບົວກຳລັງບານ. ເຖິງວ່າຈະໜັກທ້ອງກໍຍັງຮູ້ສຶກສະບາຍໃຈ, ບໍ່ມີພະຍາດໂລຄາມາລົບກວນ, ກິນເຂົ້າແຊບນອນຫຼັບສະບາຍ. ໃນຂະນະທີ່ນາງກຳລັງອຸ້ມທ້ອງຢູ່ນັ້ນ, ຫາກມີຄົນທຸກມາພົບພໍ້ກໍເກີດມີຄວາມສຸກ. ຄົນທີ່ເປັນສັດຕູກໍຈະກາຍເປັນເພື່ອນ. ເຖິງຂັ້ນວ່າຄົນປ່ວຍໜັກ, ຄົນພິການ, ເມື່ອໄດ້ມາພົບພໍ້ນາງກໍຈະມີກຳລັງໃຈສູ້ຊີວິດຕໍ່ໄປໄດ້ທັນທີ. ຝ່າຍພະຍາເມື່ອເຫັນນາງປະຕິບັດຕົນແບບນັ້ນ ກໍເຮັດແບບດຽວກັບນາງ, ຄືຫັນມາຮັກສາສິນພາວະນາ, ເຮັດຄວາມດີໃຫ້ໄດ້ຫຼາຍກວ່າແຕ່ກ່ອນມາ, ບໍ່ຫຼົງເພີດເພີນຢູ່ໃນຄວາມສຸກຄວາມສຳລານ, ບໍ່ດື່ມເຫຼົ້າເມົາສຸລາ, ບໍ່ຫຍຸ້ງກ່ຽວກັບຜູ້ຍິງຄົນອື່ນ, ບໍ່ອອກໄປລ່າສັດ, ບໍ່ສັ່ງໃຫ້ຂ້າຄົນໂທດ, ປ່ອຍນັກໂທດທີ່ເຄີຍກັກຂັງ, ໃຫ້ເຂົ້ານ້ຳແກ່ຄົນທຸກຍາກທົ່ວໄປ. ເມື່ອພະຍາໃຈດີ, ຟ້າຝົນກໍຕົກຖືກຕ້ອງຕາມລະດູການ, ເຂົ້າໃນນາປາໃນນ້ຳກໍອຸດົມສົມບູນ. ທຸກຄົນມີໜ້າຕາຍິ້ມແຍ້ມແຈ່ມໃສ, ມີຄວາມສຸກສະໜຸກສະໜານ. ບ້ານເມືອງໄດ້ຮັບຄວາມສຸກຮົ່ມເຢັນແບບນີ້ ກໍຍ້ອນບຸນບາລະມີຂອງລູກທີ່ຢູ່ໃນທ້ອງທີ່ຈະເກີດມານັ້ນເອງ. ລູກນ້ອຍທີ່ຢູ່ໃນທ້ອງຂອງແມ່ກໍມີຄວາມຜາສຸກເຖິງເວລາຄົບ 10 ເດືອນເຕັມ. ເມື່ອນາງສິລິມະຫາມາຍາເຫັນວ່າໃກ້ຈະຄົບກຳນົດເກີດແລ້ວ, ກໍໄດ້ເຂົ້າໄປທູນບອກແກ່ພະຍາສຸດໂທທະນະ ເພື່ອກັບໄປເກີດລູກຢູ່ທີ່ເມືອງເດີມຂອງຕົນຕາມປະເພນີຂອງອິນເດຍສະໄໝນັ້ນ. ໃນລະຫວ່າງການເດີນທາງ, ນາງກໍຮູ້ສຶກເຈັບທ້ອງ, ຕ້ອງການຢາກພັກຜ່ອນ, ເຊິ່ງເຂດນັ້ນເປັນສວນລຸມພິນີພໍດີ, ເປັນດິນແດນຕໍ່ກັນລະຫວ່າງເມືອງກະບິນລະພັດກັບເມືອງເທວະທະຫະ. ໃນສວນມີດອກໄມ້ຫຼາຍສີ ສວຍສົດງົດງາມສະຫວ່າງໄສວ, ມີນົກນານາຊະນິດສົ່ງສຽງຮ້ອງເປັນແຊວໆ ເໝືອນກັບຢາກຊັກຊວນໃຫ້ແວ່ເຊົາ. ນາງຈຶ່ງເຂົ້າໄປພັກຜ່ອນທີ່ກ້ອງຮົ່ມໄມ້ທີ່ມີຊື່ວ່າຕົ້ນຮັງ. ຕົ້ນໄມ້ນັ້ນຮູ້ໄດ້ວ່ານາງກຳລັງເຈັບທ້ອງໃກ້ຈະອອກລູກ, ກໍເກີດມີຄວາມສົງສານ, ໄດ້ກ່ອງງ່າລົງມາໃຫ້ນາງຈັບຈອງໄວ້. ໃນວັນນັ້ນກົງກັບວັນຂຶ້ນ 15 ຄ່ຳເດືອນ 6, ເປັນວັນທີ່ເດືອນເຕັມດວງສ່ອງແສງປະກາຍແວວວາວໄປທົ່ວພື້ນປະຖະພີ, ເໝືອນຮັບຮູ້ວ່ານາງກຳລັງເກີດລູກ, ເຊິ່ງເປັນວັນທີ່ພວກເຮົາຮູ້ຈັກກັນດີ. ເພາະຕໍ່ມາເພິ່ນໄດ້ເອີ້ນວັນນີ້ວ່າ ວັນວິສາຂະບູຊານັ້ນເອງ. ເປັນວັນທີ່ເຕືອນໃຫ້ພວກເຮົາຮູ້ວ່າເດັກຜູ້ເກີດໃນມື້ນັ້ນ ຄືພະພຸດທະເຈົ້າ ຜູ້ທີ່ມາຄົ້ນພົບຄວາມຈິງໃນໂລກທີ່ບໍ່ມີໃຜເຄີຍຄົ້ນພົບມາກ່ອນ, ເປັນຜູ້ທີ່ນຳຄວາມຮັກ ແລະ ສັນຕິສຸກມາໃຫ້ແກ່ຊາວໂລກຢ່າງບໍ່ເຄີຍມີມາກ່ອນ.